ສະບາຍດີ ມື້ນີ້ເຮົາຈະມາແກ້ບັນຫາໂຕນີ້ເນາະ ກໍຄືເວລາເຮົາເປີດຄອມຂຶ້ນມາແລ້ວ ມັນບໍ່ສາມາດບູດເຂົ້າໜ້າວິນໂດໄດ້ເນາະ ກໍຄືມັນຈະຟ້ອງໂຕນີ້ແຫຼະ ໂຕນີ້ເນາະ. ຫຼັງຈາກເຮົາເປີດເຄື່ອງຂຶ້ນມາແລ້ວເນາະ ເຮົາມາກົດປຸ່ມນີ້ ປຸ່ມຄອນໂທຣບວກອອລເທີເນດ ແລ້ວກົດໂຕນີ້ເນາະ ກໍຄືກົດໂຕນີ້ຄ້າງໄວ້ ແລ້ວມາກົດໂຕນີ້ນະ ກໍຄືເຮົາຈະກົດຊີ້ແລ້ວ ເຮົາມາກົດໂຕນີ້ເນາະ. ໃນກໍລະນີຈໍດັບແລ້ວ ເຮົາກໍກົດ F2 ລັວໆໄວ້ເນາະ ເວລາມັນຈະມີຈໍດັບປຶບບາດໜຶ່ງ ເຮົາກໍມາກົດ F2 ນີ້ລັວໆໄວ້ເນາະ ກົດອອກ. ຫຼັງຈາກເຮົາກົດໂຕນີ້ຄ້າງໄວ້ ແລ້ວມາກົດບວກໂຕນີ້ ແລ້ວຈໍມັນຈະດັບແປັບໜຶ່ງເນາະ ເຮົາກໍມາກົດ F2 ລັວໆໄວ້ເນາະ. ຫຼັງຈາກເຮົາກົດ F2 ລັວໆໄວ້ແລ້ວ ມັນກໍຈະເດ້ງເຂົ້າມາໜ້ານີ້ເນາະ ໜ້າເຊັດອັບໄບອອສ ເຮົາກໍຈະເລື່ອນ ເຮົາຈະເລື່ອນໂຕສີຂາວນີ້ເນາະ ມາຢູ່ທີ່ບູດ ໂດຍເລື່ອນໄປໜ້າໄປຫຼັງນີ້ຈະໃສ່ລູກສອນຊ້າຍຂວາໂຕນີ້ເນາະ ໂຕນີ້ເນາະ. ຫຼັງຈາກເຮົາມາຢູ່ທີ່ໜ້າບູດແລ້ວເນາະ ເຮົາສັງເກດເຫັນວ່າບູດໂໝດນີ້ມັນຈະເປັນຂອງ UEFI ເຮົາຈະປ່ຽນໂຕ UEFI ນີ້ໄປເປັນ ເຮົາກົດນີ້ ເຮົາກົດເອັນເຕີເນາະ. ຫຼັງຈາກມັນມາຢູ່ສີຂາວມາໂຟກັສໂຕນີ້ ແລ້ວເຮົາມາກົດເອັນເຕີບາດໜຶ່ງ ມັນຈະຂຶ້ນໜ້າໂຕນີ້ມາເນາະ. ໃຫ້ເຮົາມາເລືອກໂຕນີ້ເນາະ ເລກາຊີ ຈາກ UEFI ມາເປັນເລກາຊີ ກໍຄືຄລິກລູກສອນໂຕນີ້ເນາະ ຄລິກລູກສອນລົງປຶບ ໃຫ້ສີຂາວມັນມາໂຟກັສຢູ່ທີ່ໂຕນີ້. ຫຼັງຈາກນັ້ນກົດເອັນເຕີບາດໜຶ່ງເນາະ ແລ້ວມັນຈະຟ້ອງອີ່ຫຍັງມາ ເຮົາກໍບໍ່ຕ້ອງໄປສົນໃຈ ເຮົາກົດເອັນເຕີອີກບາດທີສອງ ບາດທີສາມເນາະ. ສັງເກດວ່າບູດໂໝດມັນຈະເປັນເລກາຊີຮຽບຮ້ອຍ. ຫຼັງຈາກມັນເປັນຊີ້ແລ້ວ ເຮົາມາກົດທີ່ F10 ປຶບເນາະ ກໍຄືໂຕນີ້ເຮົາຈະບັນທຶກການຕັ້ງຄ່າໄວ້ເນາະ ບັນທຶກການຕັ້ງຄ່າໄວ້ ແລ້ວເຮົາຈະມາກົດເອັນເຕີອີກບາດໜຶ່ງ ໂຕນີ້ເນາະ ມັນຢູ່ທີ່ເຈັດ ແລ້ວເຮົາມາກົດເອັນເຕີອີກບາດໜຶ່ງ ແລ້ວມັນກໍຈະບູດເຂົ້າໜ້າວິນໂດ.